ເອົາ ກໍຖືວ່າເປັນງົບກ້ອນໃຫຍ່ ກ້ອນແລກ ໃນຊີວິດ ຫຼັງແລກເລີຍກໍວ່າໄດ້ເດ້ພີ່ນ້ອງເອີຍ ແບບວ່າມາແບບບຶ້ມມາເລີຍ ແບບຮັບຜິດຊອບຄົນດຽວເລີຍຫັ້ນນະ. ແຕ່ລະເຂດທີ່ທາງລາວບ່າວເຄີຍຊ່ອຍມານີ້ ຊ່ອຍກັນເດ້ ຊ່ອຍກັນແບບຜູ້ໃຫຍ່ໄດ້ຫຼາຍທ່ານ ໄດ້ຫຼາຍຊ່ອງທາງ ຄົນລະ 5 ຄົນລະ 10 ໂຮມໆກັນ ແລ້ວກໍຈັ່ງແລ້ວແຕ່ລະຫຼັງ. ອັນນີ້ນີ້ຖືວ່າເປັນຫຼັງແລກ ຈຳປາສັກ ເຂດແລກຈຳປາສັກ ທີ່ມາບາດດຽວ 130 ລ້ານ ຕຳ ຈົບເລີຍພີ່ນ້ອງເອີຍ. ຈົບເລີຍ. ເອີ ແບບບໍ່ຕ້ອງອີ່ຫຍັງຫຼາຍຫັ້ນນະ ແບບຮັບເໝົາບາດດຽວມັນຈົບເລີຍຫັ້ນນະ. ຖືວ່າໂຊກດີເດ້ເອີຍເຈົ້ານະ. ໂດຍ. ເອີ ເປັນບຸນເຈົ້າແຫຼະ. ໂດຍ. ເຂດແຕ່ລະເຂດນີ້ ທາງທີມງານເຮົານີ້ຊ່ອຍກັນໄດ໋ ຜູ້ໃຫຍ່ເຂົ້າທາງຊ່ອງທາງນັ້ນແດ່ ຜູ້ໃຫຍ່ທາງຊ່ອງທາງນີ້ແດ່ ແລະ ຄົນລະ 5 ຄົນລະ 10. ນີ້ ຢ່າງເຊັ່ນ ຍົກຕົວຢ່າງຄືເຮືອນນ້ອງໃຈດີ. ໂດຍ. ອັນນີ້ກໍຄືກັນນີ້ ນີ້ແຫຼະ ນ້ອງໃຈດີນະ. ນີ້ແຫຼະ ນີ້ຫຼາຍທາງໄດ໋ ເພິ່ນຊ່ອຍຄົນລະ 5 ຄົນລະ 10 ຊ່ອຍກັນຫັ້ນນະ. ໂດຍ. ລວບລວມສົມທົບກັນ. ໂອ້ ໃຫຍ່ອີ່ຫຼີໝານີ້ເນາະ. ເຈົ້າ ເອົາລະ ບາດນີ້ມີດເຈົ້ານີ້ ລືມມີດເຈົ້າອີກແລ້ວນີ້. ເອົາ ແລ້ວຜັກແມ່. ໂອເຄ ຮະ ເອີ ດຽວອ້າຍຊິແວະເອົາ ບັດ ແມ່ບອກ ເອີ ບັດເມືອກ່ອນແທ້. ໄປ ຮອດເຮືອນລະບາດນີ້ພີ່ນ້ອງ ມາຕໍ່ກັນ. ພໍດີທາງບ່າວຕູນຈະອັບເດດເຮືອນນ້ອງແຕງຈິງໃຫ້ເບິ່ງອີກຮອບໜຶ່ງເນາະ. ເພິ່ນໄດ້ຕິດອັນນັ້ນລະບໍ່ພີ່ນ້ອງ? ໄດ້ໃສ່ບານປະຕູໃຫຍ່ລະບໍ່ ຫຼືວ່າແນວໃດ? ວົງປະຕູໃຫຍ່ນະ. ໂອ້ ຊ່າງຫຼິ້ນຄັກແທ້ອັນນະ. ບໍ່ ເລີກລະບໍ່ເນາະ? ຊ່ອຍມ້ອຍຢູ່ບາດນີ້. ເລີກແລ້ວ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນອີກຮອບໜຶ່ງເດີພີ່ນ້ອງເດີ. ພົບເຈີກັນ. ໂອ້ ລາວຕຽມຈະເທຄານເດ້ນະ. ໂອ້ ເຈົ້າ ໂອ້ ຮຽບຮ້ອຍລະບາດນີ້. ເອີ ຕິດຕັ້ງຮຽບຮ້ອຍແລ້ວ. ໂອ້ ລາຍຫຍັງນີ້ ເບິ່ງຄັກໆກ່ອນ. ອໍ ລາຍປາ ປາຫຍັງພີ່ນ້ອງ? ປາຄັບບໍ່? ແກະຄັກກະດີເນາະ ສະຫຼັກລາຍເພິ່ນນີ້. ເທິງໆເປັນ ມຸມນັ້ນເປັນດອກໄມ້. ໂອ້ ງາມແລ້ວບາດນີ້ ຄັກແລ້ວ ຄັກແລ້ວ ກວ້າງອຶ້ງຕຶງຢູ່. ເຈົ້າ ໄປ ເຂົ້າເບິ່ງດ້ານໃນກ່ອນພີ່ນ້ອງເອີຍ. ນີ້ແຫຼະ ລາວວັດແລ້ວວັດອີກຢູ່ມື້ເຊົ້ານີ້. ມັນບໍ່ຕົງຫັ້ນນະພີ່ນ້ອງເອີຍ ເສົາມັນບໍ່ໄດ້ສາກໄດ້ຫຼ່ຽມ ວັດວ່າຊັ້ນ. ວົງໜຶ່ງເທົ່າໃດເດ້ນີ້ເນາະ? ຊິແພງຢູ່ຕາມເບິ່ງ. ຕຽມເທຄານທາງນັ້ນກໍໄດ້. ເບິ່ງ ຂໍອະນຸຍາດເຂົ້າເບິ່ງອັນຢູ່ທາງດ້ານໃນກ່ອນຈັກໜ້ອຍໜຶ່ງພີ່ນ້ອງ. ຮຶບ ປາໂຕ ສະບາຍເລີຍ ຕີລັງການອນເລີຍແນວນີ້ ກວ້າງຄັກພີ່ນ້ອງເອີຍ. ນີ້ແຫຼະ ຫຼາຍຜູ້ຫຼາຍຄົນເນາະ ກະຄອມເມັນກັນເຂົ້າມາຕ່າງໆນານາ ແບບມີແລ້ວກະ ໂອ້ຍ ເປັນຫຍັງຄືຊ່ອຍຫຼັງໃຫຍ່ແທ້ ແບ່ງຊ່ອຍຜູ້ທຸກຜູ້ຍາກໄດ້ຕັ້ງສີ່ຫ້າຫຼັງວ່າຊັ້ນ. ບ່າວຕູນກໍເວົ້າບໍ່ໄດ້ພີ່ນ້ອງ ເພາະວ່າມັນເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນ ຜູ້ເພິ່ນຢາກຈະຊ່ອຍເນາະ. ເພາະສະນັ້ນແລ້ວກະ ບ່າວຕູນກະບໍ່ມີສິດເວົ້ານະພີ່ນ້ອງ ເພາະວ່າມັນບໍ່ແມ່ນເຈົ້າຂອງເງິນເນາະ. ມາແຕ່ໃສອີກບາດນີ້? ໂອ້ຍ ສະບາຍດີ ຮຽບຮ້ອຍແລ້ວບາດນີ້. ອັນນີ້ບໍ່ຫ້ອງເຈົ້າຢູ່ນຳອ້າຍລະບ່າວຢູ່ນີ້ບໍ່? ຄັກບໍ່? ປ່ຽນແລ້ວ ປ່ຽນແລ້ວ ວ່າຊິເອົາຫ້ອງນັ້ນ ຈະເອົາຫ້ອງນີ້ຂຶ້ນ. ຄືປ່ຽນໄວແທ້. ໂອ້ຍ ເຂົ້າມາເບິ່ງດູ. ເນາະ ບໍ່ວ່າກັນເດີພີ່ນ້ອງເດີເນາະ ເຂົ້າໃຈນຳກັນ. ເຮືອນລາວອັນນີ້ກໍບໍ່ແມ່ນວ່າເຮັດມື້ນີ້ມື້ວານ ເຮັດຕັ້ງແຕ່ແຕ່ງຈິງຍັງນ້ອຍໆລາວວ່າ ມີມາຫາໄດ້ ແລ້ວຄ່ອຍເກັບອອມລອມລິດມາ. ແຕ່ວ່າເຮືອນເກົ່າປັກຢູ່ກໍຄືເຫັນນັ້ນແຫຼະ ເປັນກະຕູບ. ກິນແລ້ວແມງຈັກຈັ່ນນະ? ກິນແລ້ວນະ ມາ ມາແລ້ວວ່າ. ຕາຍ ເສຍໃຈເດ້ບາດນີ້. ພໍດີນຳເອົາເມືອ ພໍດີນຳເພິ່ນມາ. ລຸງເຮີມໄດ້ກິນ ລະບ່າວບໍ່ໄດ້ກິນຈ້ອຍ? ບໍ່ ເບິດເລີຍ ໝົດເລີຍ. ໂອ້ຍ ເປັນໄງເດ້ ໄປຕິດແມງຈັນມາ ຢູ່ຂ້າງໂຮງງານນະພີ່ນ້ອງ. ເອົາບໍ່? ເອົາອີກບໍ່? ຮະ? ໄປຈັບອີກໄປ. ຊິໄປຈັບອີກ? ໂອ້ຍ ບໍ່ກ້າໄປແລ້ວບາດນີ້ ມັນເລີ່ມຄ່ຳລົງແລ້ວ. ມື້ອື່ນພຸ້ນ. ມື້ອື່ນນະຕຽມຕັງໄວ້ຫຼາຍໆແຫຼະ. ມື້ອື່ນວ່າຊິເອົາ ມື້ອື່ນເຈົ້າຊິໄດ້ ເຈົ້າໄປຮຽນ? ມື້ອື່ນບໍ່ໄດ້ໄປຮຽນ. ເອົາ ຢຸດອີກແລ້ວ. ຄູໄປດອງຢູ່ບ້ານຄູ. ໄປງານແຕ່ງອີກແລ້ວ ວ່າເລີ ໄປງານແຕ່ງດຸແທ້ ຄູກໍໄດ້. ໂອ້ຍ ຍາມນີ້ເຂົາເອົາລູກເມຍເນາະ. ຮະ? ຍາມນີ້ເຂົາເອົາຜົວມາແລ້ວເນາະ. ຍາມນີ້ເຂົາເອົາຜົວ. ເອີ ໂອ້ຍ ເລີຍເຊີນຄູໄປນຳ. ບາສະກີກໍຄືກັນແຫຼະ. ນັກຮຽນບໍ່? ແມ່ນບໍ່? ບາສະກີນະ ເຖິງວ່າບໍ່ແມ່ນນັກຮຽນກໍຕາມ ເຂົາກໍເຊີນມາຢູ່ດີຄູນະ. ກິນຫຍັງກໍຕາມ ເຂົາກໍເຊີນຄູມາ. ເວົ້າງ່າຍໆ ກໍບໍ່ວ່າຊິເປັນງານຫຍັງກໍຢ່າ ແມ່ນ ເຊີນໄປນຳ. ເຊີນໃຫ້ ເວົ້າກັນມາຮອດມາເຖິງ ເຊີນໄປຮ່ວມງານນຳ. ໂດຍ. ບັດເຂົາເຮັດອັນນີ້ ຄົນພະເຢຊູນີ້ ວັນທິດນະ ເຂົາອັນນັ້ນເດ້. ເພິ່ນບໍ່ໄດ້ເຮັດຫຍັງ. ຢຸດ ຢຸດ ເປັນວັນສະບາຍ ວັນສະບາຍ. ເຈົ້າເດ້ສະ ນັບຖືຫຍັງ? ບໍ່ຮູ້ ບໍ່ຮູ້. ເອົ້າ ບໍ່ຮູ້. ໂອ້ຍເນາະ ແຕ່ວ່າວັນອາທິດເຈົ້າກໍເຮັດວຽກຄືກັນ. ແມ່ນ. ສະແດງວ່າບໍ່ໄດ້ຖືຄືເຂົາຊະ. ບໍ່ໄດ້ຄື. ເຂົານະເປັນແບບວ່າເຂົາເຂົ້າພະເຢຊູເດ້. ເຂົາກໍຕ້ອງລວມວັນທິດນະ. ເຮົາບໍ່ໄດ້ລວມ. ສະບາຍໆ ໃຫ້ວັນຢຸດ. ເຈົ້າບໍ່ໄດ້ເຂົ້າ. ແມ່ນ. ຖືສາສະໜາຜີ. ບໍ່. ໂອ້ຍເນາະ ເອົາ ນີ້ແຫຼະ ກໍມີແຕ່ວ່າ ຄັນນັບທາງແມ່ ແມ່ກໍຖືສາສະໜາຜີ. ຄັນນັບທາງພໍ່ ສາສະໜາພຸດ. ແມ່ນ. ເອີ ສະຫຼຸບແລ້ວຊິເລືອກເອົາສາສະໜາໃດນີ້? ສະບາຍດີ ສະບາຍດີເອື້ອຍ. ມາແຕ່ໃສ? ມາແຕ່ອາບນ້ຳ ມາແຕ່ອາບນ້ຳ. ໂດຍ. ໂອ້ຍເນາະ ເປັນຈັ່ງໃດບາດນີ້ ໄດ້ ກໍເພິ່ນເອົາວົງກົບໃຫຍ່ຂຶ້ນແລ້ວ. ໂດຍ. ຄັກບໍ່ບາດນີ້? ໃຈແຮງແລ້ວ ເຮືອນໃກ້ຊິແລ້ວແລ້ວ. ແນ່ ຝົນກໍຊິມາແລ້ວ ຝົນຊິມາ. ໂດຍ. ເຮືອນກໍຊິແລ້ວ. ໂດຍ. ເພາະວ່າບໍ່ຮອດດອກ 10 ມື້. ຮະ? ບໍ່ຮອດດອກ 10 ມື້. ບໍ່ຮອດດອກ ຄຳວ່າເພິ່ນ ມື້ອື່ນນີ້ກໍໜ້າຊິແລ້ວລະ ເທຄານນີ້. ແມ່ນ. ມື້ລະເທຄານແຕ່ເຊົ້າແລ້ວ ນະ ແຕ່ເຊົ້ານະ. ຍັງລະຊິໂບກເດ້ບັດນີ້. ໂບກ ໂບກບໍ່ລົນ ໂບກ ໂບກງ່າຍໆ. ບໍ່ລົນດອກ ບໍ່ລົນ. ແຕ່ເພິ່ນວ່າໂບກກະເທພື້ນມັນກ່ອນ. ກ່ອນຈະໂບກເທພື້ນກ່ອນ. ໂດຍ. ລະວ່າສະບາຍ ບັດເຮົາໂບກສະມັງມັນຕົກ ເຮົາເກັບຄືນໄດ້. ເອີ ວ່ານັ້ນບໍ່ໄດ້ເປືອງ. ແມ່ນໆໆ ຖືກແລ້ວ. ເວລາປູນມັນຕົກລົງ ມັນເຫ່ຍລົງນັ້ນນະເນາະ. ໂດຍ. ນີ້ໆ ຄືນີ້ລະ ແລະບັດ ແລ້ວກໍເກັບເອົາເນາະ. ໂດຍ. ແຕ່ວ່າອັນນີ້ມັນເກັບບໍ່ໄດ້ນີ້ ເກັບບໍ່ໄດ້ ມັນເປື້ອນ. ເອີ ມັນຖືກຂີ້ດິນແຫຼະ. ມັນເສຍດາຍ ເປືອງແຮງ. ຖາມລາວຕອນແລງນີ້ລາວວ່າແນວນັ້ນ. ໂອ້ ມື້ອື່ນໜ້າຊິເທຄານແລ້ວ ແລ້ວກໍ ແລ້ວແບບນີ້ບໍ່ໄດ້ຢ້ານໄດ້ຫຼັງຄາ ແບບວ່າລາວແອ້ມຝາແລ້ວຕິດກັບເຫຼັກເລີຍ ນະ. ບໍ່ໄດ້ຢ້ານເດ້. ເອີ ແຕ່ກີ້ລະຄຶດຢ້ານຢູ່. ແມ່ນຫຍັງ ແບບນັ້ນເດ້. ເອີ ຄຶດຢ້ານ ຄຶດຢ້ານແບບໃດນະ? ເອີ ຄຶດຢ້ານແບບວ່າລົມມັນ. ໂອ້ ຄັນພາຍຸ ອັນວ່າ ລົມມານີ້ພໍດີເລີຍ. ອັນວ່າຊ່ອງລົມມັນອັນນີ້ບໍ່ ແອ້ມທວນນີ້ບໍ່? ໂດຍ. ທີແລກເຈົ້າຢ້ານວ່າເພິ່ນປະແນວນີ້ບໍ່? ບໍ່ ຊຸດກ່ອນເຂົາຄືວ່າຕີນເສົາຫັ້ນຄືເກົ່າແບບນັ້ນ. ແຕ່ບັດນີ້ນະລະອ້ອມໝົດ ບັດນີ້ລະອ້ອມໝົດລະບໍ່ເຫັນ ບໍ່ເຫັນເລີຍ. ເອີ ຄຶດຢ້ານຢູ່. ແຕ່ວ່າບໍ່ຮູ້ບໍ່ລະຊິ ໂອ້ ເອີ ແມ່ນຫຍັງເອີຍບາດນີ້? ກະຕໍ່ຊະພູ ໂອ້ ຕໍ່ຊະພູ. ເອີ ແລ້ວເພິ່ນກໍຕີທວນອັນປິດແລ້ວໂຕນີ້ນະ. ໂດຍ. ຊິປິດໄປຊັ້ນແລ້ວນະ. ບໍ່ປິດບໍ່ໄດ້ແລ້ວເບາະ ຕ້ອງເຮັດແນວນັ້ນແຫຼະ. ໂອ້ຍ ດີໃຈນຳຫຼາຍໆເນາະ ຄວາມສຳເລັດກໍໃກ້ເຂົ້າມາ. ໂດຍ. ຄວາມອຸກໃຈໃຫຍ່ກໍຫຍັບເຂົ້າມາຄືກັນ. ໂດຍ. ຢ່າເຈົ້າ ນັ້ນແຫຼະ ວຽດເພິ່ນຫຍອກ ວຽດຫຍອກ ພໍ່ມາແຕ່ຈິງວ່າ ປ້ອງນີ້ເຂົາຈະປະກັບນອນລະ ເຂົາຈະໃຫ້ໜູກັບໝູເຂົ້າເຮືອນເຈົ້ານະ. ໃສ ອັນນີ້ ໃສ ອໍ ປ້ອງຕົວນັ້ນບໍ່? ໂດຍ. ເພິ່ນເວົ້າຫຍອກ ລາວເວົ້າຫຍອກ. ລາວວ່າເຂົາຈະໃຫ້ໜູເຂົ້າໄປກັດມາຊົມເສືອເຈົ້າກັບໝູນະ ແຄບ ເຈົ້າກໍຢ້ານນັ້ນເລີຍລາວວ່າ. ຢ້ານແລ້ວເນາະ ແນວຕອດແນວຫຍັງ ເນາະ. ໂດຍ. ອັນນີ້ເພິ່ນວັດໄວ້ແລ້ວ ອັນນີ້ນະ. ໂດຍ. ເພື່ອເພິ່ນເທພື້ນ ແລ້ວກະຕິດຕາກະໂລ. ໂດຍ. ຕິດຕາກະໂລນຳບໍ່? ຕາກະໂລ. ໝົດ. ໂອ້ ຫ່ວຍ ຄັກແລ້ວຊັ້ນເນາະ ເຮືອນກໍໃກ້ຊິແລ້ວ. ເອົາ ອັນນີ້ ຕົວນັ້ນຊິເປັນຫ້ອງຂອງທັງພໍ່ກັບແມ່ ແລ້ວກະນ້ອງ. ປະຕູເດີ ເຮົາຊິບອກເດີ ຖ້າສົມມຸດວ່ານັ້ນ ເພິ່ນໃຫ້ເພິ່ນຕິດມາຝັ່ງທາງນີ້ເດີ. ໂດຍ. ປະຕູ ບານປະຕູເປີດເຂົ້າໄປນະ ພັບໄປທາງນີ້. ໂດຍ. ໃຫ້ມັນຕິດທາງນີ້ ຫ້ອງນີ້ກໍໄດ້ ບໍ່ໃຫ້ເອົາໄປທາງພຸ້ນເດີ. ໂດຍ. ຕົວນີ້ກໍເຊັ່ນດຽວກັນນີ້ ຕົວນີ້ກໍຕິດທາງນີ້ ແລ້ວກໍພັບໄປພຸ້ນ. ໂດຍ. ພັບໄປໃສ່ໃຫ້ມັນຕິດກັບຜະໜັງຕົວນັ້ນ. ໂດຍ. ບໍ່ໃຫ້ໄດ້ ບໍ່ໃຫ້ເພິ່ນຕິດໄດ້ທາງພີ້ເດີ. ໂດຍ. ຕິດບານປະຕູ ພັບເຂົ້າມາປຶບ ຕິດຫັ້ນ ຕົວນັ້ນກໍພັບເຂົ້າມາຕິດທາງນີ້. ໂດຍ. ໃຫ້ມັນຢູ່ຊ່ອງມຸມແຄບພໍດີ. ໂດຍ. ມັນຈັ່ງຊິບໍ່ເກະກະ. ຄັນບໍ່ ນ້ອງບໍ່ບອກກໍບໍ່ໄດ້ຮູ້ນະ. ເອົາອີ່ຫຼີເດີ ຈື່ໄວ້ເດີ. ຊິບອກຊ່າງວຽກດີໆເລີຍ. ເອົາທາງນີ້ເດີ. ເປີດປະຕູເຂົ້າໄປແລ້ວມັນປັບໄປຫັ້ນເລີຍ. ມື້ຄຳພໍຕິງເມືອສະຫວັນກັບຜູ້ດຽວຂ້ອຍຢູ່ເຮືອນ. ບໍ່? ໂດຍ. ລາວເມືອຊື້ໄກ່. ເຮັດວຽກລາວຄືເກົ່າ. ໂດຍ. ລາວວ່າຢູ່ບໍ່ເປັນລະ ຢູ່ເຮືອນເງິນກໍໝົດລະ. ແມ່ນ ກໍໃກ້ຊິແລ້ວແລ້ວ. ໄປຫາເງິນຫາຄຳລະເພິ່ນວ່າ. ໄປຫາເງິນກ່ອນ. ຫາໂລດນະ. ບໍ່ແພງດອກ ໂຕໜຶ່ງ 3-4 ລ້ານໜຶ່ງ. ຄັກລະບັດນີ້ ແມ່ນເທຄານທັບ ແລ້ວແມ່ນກໍ່ຂຶ້ນພຸ້ນສຸດ ສຸດ ສຸດ ທາງນັ້ນກໍເທຄານທັບກໍ່ຂຶ້ນສຸດເລີຍ. ໃສ່ລູກແກ້ວເນາະ. ໂດຍ. ຢູ່ທາງໜ້ານະ ລູກແກ້ວຕ່າງສີ ຕ່າງສີທາງໃດ ຕ່າງລວດລາຍ ຕ່າງລວດລາຍ ບໍ່ ອັນດຽວກັນນັ້ນຕິ. ບໍ່ ເຟີນໆ ອັນນີ້ງາມຄືກັນເລີຍເນາະ. ຮະ? ນີ້ງາມ ປະທັບໃຈເລີຍ ປະທັບໃຈເລີຍ. ໂອ້ ງາມ. ເຈົ້າວ່າວົງໜຶ່ງເທົ່າໃດນີ້ນະ? ແພງຢູ່ດອກເຮົາວ່າ. ແພງ. ເຫັນລາວບອກຄຸມວ່າເອົາແຕ່ປະຕູເຫຼັກ ເຮົາບໍ່ຮູ້ຈັກເດ້. ລາວວ່າເອົາປະຕູເຫຼັກຊະເອື້ອຍ ມັນງ່າຍງາມ. ເພາະວ່າເຂົາຂຶ້ນໄປຂຶ້ນມາ ໂອ້ຍ ບໍ່ ລາວກໍຢາກໄດ້ປະຕູໃໝ່ເຂົາ. ປະຕູເຫຼັກ ປະຕູເຫຼັກແບບໃດນະ? ປະຕູແບບ ເລື່ອນເດ້. ໂອ້ ປະຕູເລື່ອນ ອັນວ່າຊັກກາດຂຶ້ນບໍ່? ໂດຍ. ເຈົ້າ ເຈົ້າ. ເພິ່ນເຫັນເຮົາບໍ່ເຄີຍໄດ້ເຮືອນ ບໍ່ເຄີຍໄດ້ເຄື່ອງງາມ ແລ້ວເພິ່ນໃຫ້ເອົາເຫຼັກເອົາ. ເຮົາໃຫ້ ລາວຄິດເຮົາບໍ່ຮູ້ເດ້. ໄມ້ງາມນີ້ນະ ໄມ້ ບໍ່ນຶກວ່າ ແຕ່ເຮົາຫາກະເຫັນຄັ້ງແລກແລ້ວນີ້ນະ. ບໍ່? ໂດຍ. ເຫັນບໍ່? ໄປເລືອກແລ້ວ ແມ່ກໍ ແມ່ຂ້ອຍນະຍັງຖາມວ່າ ເອົາປະຕູເຫຼັກ ຫຼືວ່າເອົາປະຕູອັນນີ້ ໄມ້. ເອົາປະຕູໄມ້ແລ້ວເນາະ. ອັນນີ້ບໍ່ ທາງອາຈານລາວເພິ່ນບອກວ່າເອົາຮູບມັງກອນລາວວ່າ ຮູບມັງກອນ. ໂດຍ. ມັນບໍ່ ບັດນີ້ເອົາຮູບປັດ ບັດນີ້ເຮົາບໍ່ຮູ້ເດ້ ເຮົາບໍ່ເຂົ້າໃຈ ອາຈານລາວເວົ້າ ອາຈານລາວເວົ້າໄປ ເຮົາບໍ່ເຂົ້າໃຈ. ອໍ ອັນນີ້ນະ ແລ້ວບັດນີ້ຕາມແຕ່ຫວຽດເອົາມາ. ອັນນີ້ນະ ເຂົາເວົ້າບໍ່ແມ່ນປະຕູລາຍ ລວດລາຍມັງກອນ ລວດລາຍປາທອງ. ອັນໂຕຂອບໂຕນີ້ອາດຈະເປັນຮູບປາ. ໂດຍ. ໂຕບານປະຕູນັ້ນລາວໃຫ້ເອົາເປັນບານຮູບມັງກອນຊີ້ບໍ່? ແມ່ນ ອັນນັ້ນແຫຼະ. ອໍ ໂຕປະຕູບານມັນເດ້. ບານນັ້ນແຫຼະເປັນຮູບລາຍມັງກອນ ແຕ່ວ່າອັນນີ້ ແບບວ່າ ລາຍປາ ຈ້ອງໃຫ້ເບິ່ງນະ. ລວດລາຍມັງກອນ. ກະງາມ. ບໍ່ ກະເຮົາບອກລາວ ບໍ່ມັກ ບອກວຽກອັນນັ້ນ ບໍ່ມັກບໍ່ລາຍນົກຍູງ. ບໍ່ງາມ. ອູ້ ເອົາແລ້ວເນາະ ລາຍນົກຍູງຫັ້ນເດ້. ແຕ່ລາຍມັງກອນງາມກວ່າ. ບໍ່ ລາຍນົກຍູງນີ້ແກະສະຫຼັກນີ້ ທາສີນີ້ຄັກແທ້ເດ້. ງາມແທ້ນັ້ນ. ແຕ່ວ່າເພິ່ນມີແບບໃຫ້ເລືອກຢູ່ບໍ່ ຫຼືວ່າແນວໃດ? ເພິ່ນຍັງບໍ່ທັນຖາມ. ເຮົາຢ້ານຄືແບບໂຕນີ້ລະເພິ່ນເອົາມາເອງ. ເພິ່ນບໍ່ໄດ້ຖາມ. ໂອ້ ງາມເດ້ ປາຄູບລາຍປາຄັບເດ້ນີ້. ໂດຍ. ໂຕນີ້ລະງາມ ຕອນນັ້ນຫັ້ນລະງາມ. ອັນນີ້ນີ້ຍັງທັນໄດ້ທາສີເດ້. ໂດຍ. ບັດທາສີນີ້ກໍ ໂອ້ຍ ຄັກແຫຼະ. ເນາະ ໂຕນັ້ນເພິ່ນຍັງບໍ່ທັນໄດ້ເອົາໄປສົ່ງນະເນາະ. ທີ່ເພິ່ນເອົາມາຈາກ ເພິ່ນຢອກພໍ່ຕາຈິງ ຈາກໂຮງງານເດ້ພີ່ນ້ອງ. ເພິ່ນຢອກພໍ່ຕາຈິງວ່າໃຫ້ເຈົ້າເລີຍ ໃຫ້ເຈົ້າໝົດເລີຍອັນ. ເອົາໃຫ້ແມ່ນີ້ ອັນ ພໍ່ຕາຈິງໃຫ້ຄົນລະ ເຂົາເອົາອັນນີ້ນະ. ເອີ ໃຫ້ ຢ່າມາຢອກນັ້ນລະວ່າ ມາໃຫ້ເຮົາພີ້ ດຽວເຮົາຊິເອົາໄວ້ເຮັດເຮືອນນ້ອງໃຈດີນີ້. ໂດຍ. ຊິເອົາໄວ້ໃສ່ເຮືອນນ້ອງໃຈດີນີ້. ພໍ່ຕາຈິງວ່າ ເວົ້ານຳຫົວໜ້າວຽກວ່າ ເວົ້ານຳລູກນ້ອງລະ ເຈົ້າເວົ້າໄດ້ກໍເວົ້າ ຂໍພອນລາວເປົ່າ ເປົ່າໜຶ່ງຂ້າວສານລະພໍ. ຂໍກິນນຳລາວ ລາວໄດ້ຫຼາຍແຫຼະ. ມື້ນັ້ນລາວກໍລົມນຳຫວຽດ ລາວວ່າ ຜູ້ນາຍຂໍກິນເຂົ້າເປົ່າໜຶ່ງແດ່ ຫວຽດຫົວ. ໃຜຂໍລະ? ພໍ່ຕາຈິງ. ບໍ່? ໂດຍ. ລາວວ່າ ບັດຈະເບີກເງິນແລ້ວ ເດືອນຈະເບີກເງິນລະ ຊື້ໃຫ້ເຮົາເປົ່າໜຶ່ງໃນເຂົ້ານະ. ຂໍກິນນຳນະ. ລາວເຄີຍໄດ້ນຳຢູ່ບໍ່? ໄດ້. ລາວໃຫ້ຢູ່ ໄດ້ປະຈຳເນາະ. ໂດຍ. ໃຈດີເດ້ ອ້າຍຫວຽດເຮົາກໍໄດ້. ລາວໃຫ້ກໍລາວໃຫ້ບ່ອນທຸກບ່ອນຍາກອັນນັ້ນ. ເພິ່ນກໍເບິ່ງຫັ້ນນະ. ໂດຍ. ພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ອັນນີ້ກໍຈັກເປັນຫຍັງ ອັນນີ້ກໍໄດ້. ໂອ້ຍ ເຈົ້າມີເຫົ່າບໍ່ຈັກນີ້ບໍ່? ບໍ່ມີ. ບໍ່ມີບໍ່? ບໍ່ມີ. ເວົ້າດີ ໆ. ເບິດແລ້ວ. ເບິດແລ້ວບໍ່? ແຕ່ຂ້ອຍໄປໂຮງຮຽນເທື່ອນີ້ ຂ້ອຍຢ້ານຕິດນຳໝູ່ທີ່ໂຕະດຽວກັນນະ. ນັ່ງນຳກັນນະ. ໂອ້ ເຫົ່າຈົນອອກເລີຍແຕ່ຜົມນະ. ໂອ້. ວ້າ ຂ້ອຍຈົນກັນເກົາຫົວແທນເລີຍ ວ່າຄັນ. ຝົນຕົກນີ້ນອນກໍຫຼັບນະ. ໂອ້ ຫຼັບແນ່ນອນ. ໂອ້. ນອນຫຼັບຄັກປານຫຍັງ. ບັດນີ້ຄັກ. ບໍ່ຫຼັບ ບໍ່ໄດ້ຢ້ານຫຍັງອີກ. ບໍ່ຫຼັບກໍມັນກໍບໍ່ຈັກຄວາມເວົ້າແລ້ວເນາະ. ເຮືອນຕອນນັ້ນກະຮົ່ວແດ່ ຍາມຝົນຕົກກະ ຢາກນອນກະຢ້ານງູແດ່. ແຄບ. ສະບາຍແລ້ວ ບາດນີ້ສະບາຍແລ້ວ. ຄັນຂຶ້ນເຮືອນນີ້ກະມ້າງເຮືອນນັ້ນກະເຮັດໃຫ້ຄົວ. ເຮັດເອງ ພໍ່ເຮັດເອງ. ເສຍດາຍ ເສຍດາຍ ໃສ່ສັກສີເກົ່າຫັ້ນແຫຼະເນາະ. ເສຍດາຍ. ແມ່ນ ເສຍດາຍປະ ອັນນັ້ນ ຊື້ມາແລ້ວ. ເຂົາຖາມວ່າຂາຍບໍ່ສັກສີ ວ່າບໍ່ຂາຍ. ຂາຍເຮັດຫຍັງ? ເອົາໄວ້ເຮັດ ເຮັດເຮືອນຄົວ. ເອີ ເຮັດເຮືອນຄົວ ແຍກເຮືອນຄົວອອກ ແລ້ວກະໄວ້ ເຮັດໜຶ່ງ ເຮັດເຮືອນຄົວ ສອງມາຢາກມຸງຄອກໄກ່ແດ່. ເອີ ເຮັດ ເຮືອນຄົວນະ ໜຶ້ງເຂົ້າໜຶ້ງນ້ຳ. ອັນນີ້ນະ ບັດຝົນຕົກນະ ປຽກໝົດພື້ນ ຈົນນັ່ງບໍ່ໄດ້ເລີຍ. ຍາມຝົນຕົກກໍພຸ້ນ ພຸ້ນ ບັດເວລາໃຫຍ່ ຫາເງິນຫາຄຳໄດ້ ກຳຢາກເກາະເຮືອນຄົວ ແລະ ຫ້ອງນ້ຳກໍແມ່ນຕໍ່ອອກຈາກເຮືອນໃຫຍ່ນີ້ ເປັນກະເທີບລົງໄປເລີຍ. ຫ້ອງນ້ຳເພິ່ນຊ່ອຍແລ້ວ. ຫ້ອງນ້ຳນະໄດ້ແລ້ວເນາະ. ເອີ ບັດໃຫຍ່ຫາເງິນຫາຄຳໄດ້ ເຮັດເອົາບັດນີ້. ບັດຢາກໄດ້ເຮືອນຄົວ ຄິດຢາກໄດ້ເຮືອນຄົວແນວນີ້ ເຮັດກິນຢູ່ໃນເຮືອນໂຕນີ້ກະຊິໄດ້ງາມ. ບໍ່ສະໜັບສະໜູນເຮົາ. ບໍ່ເອົາ ບໍ່ເອົາ ດຽວມັນເອົາໝົດນີ້. ເອົາແຍກຕ່າງຫາກໂລດ. ເອົາແຍກໂລດ. ແຍກຕ່າງຫາກ. ຖືກແລ້ວ. ສະບາຍ. ແມ່ນ ນ້ອຍກະຢ່າ. ແມ່ນ. ມຸງຕ່າງຫາກ. ນ້ອຍກະຢ່າ ໃຫ້ມັນສະບາຍດັງໄຟກໍພໍ. ໜຶ່ງສອງມາກະປ໋ອງເບຍນະ ກະໃຫ້ພໍ່ເຈັງເຄາະ ເຄາະ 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 ແລ້ວຍັດໃສ່ເປົາມ້ຽນ. ເອົາໄປຂາຍ. ໄປຂາຍບັດນີ້. ບໍ່ ບໍ່ໄດ້ຂາຍກະຢ່າປະຫັ້ນ ບັດຈະເປັນມັງອັນນີ້ຈັ່ງໄດ້ຂາຍ. ແຕ່ວ່າທັບມ້ຽນໃສ່ຢູ່ໃນກະເປົາມ້ຽນ. ເອີ ຈັດໃຫ້ມັນເປັນລະບຽບຮຽບຮ້ອຍ. ປະນັ້ນຢ້ານງູໄດ້ຢູ່ໃນຫັ້ນນະ. ບໍ່? ງູແຫຼະ. ງູຂຽວແຫຼະ. ງູຂຽວແຫຼະ. ແບບບໍ່ຕ້ອງກ້ວຍ. ເອີ ຢ່າເວົ້ານະ ເລື່ອງງູເລື່ອງງານີ້ ເອີ ຍັງຢ້ານຢູ່. ບໍ່ຢ້ານ ເນາະ. ງູນະ ຄືຂ້ອຍຢ້ານໜ້ອຍໜຶ່ງ. ຢ້ານຫຍັງ? ຢ້ານມັນຕອດຂ້ອຍ. ຢ້ານມັນຕອດ. ໂອ້. ແຕ່ວ່າບົ້ງນະຂ້ອຍຢ້ານແຮງ ບົ້ງນະຂ້ອຍຢ້ານ. ໂອ້ຍ ບົ້ງບໍ່ມີພິດຊິຢ້ານມັນເນາະ. ອ້າວ ບໍ່. ຮະ? ບົ້ງທີ່ມັນຢູ່ໃນຕົ້ນມະເຂືອນະ ຂ້ອຍຢ້ານໃນໂຕນັ້ນນະ. ໂຕຂຽວໆນະ. ເອີ. ໂອ້ຍ ຢ້ານບໍ່ຢ້ານ ໂຕນ້ອຍໆໜຶ່ງ. ບໍ່ ຂ້ອຍຢ້ານມັນເກາະຂ້ອຍ. ໂອ້ ເຫັນບໍ່? ເຈົ້າໃສ່ແບບວ່າຄືລະບ່າວມັກຢອກ ໃສ່ໃນເສື້ອລາວ. ແລ້ວແຕ່ນອກໆໂລດຢ້ານນະ. ບໍ່ ລະບ່າວຢ້ານດົກແດ່ ເຫັນບໍ່? ລະບ່າວຈັບດົກແດ່ນະ ກະແຫ່ງນີ້ ແລ້ວກະຈັບວ່າ ລະວ່າ ຈະວ່າ ໂອ້ຍ ເປັນຫຍັງນະ ລາວຮູ້ ລາວຢ້ານເດ້. ເອີ ລາວຢ້ານແທ້. ແຕ່ວ່າ ບໍ່ຢອກແຫຼະ ເພິ່ນຢ້ານເດ້. ບົ້ງດົກແດ່ນະ ລາວບໍ່ຢ້ານດົກແດ່ນະ. ເອີ ແຕ່ວ່າ ຢ້ານບົ້ງອັນນັ້ນນະ ບົ້ງສີຂຽວຢູ່ຕົ້ນ ບົ້ງກະເລັນແມ່ນບໍ່? ແມ່ນ. ເອີ ຢ້ານໝົດບົ້ງ ແຕ່ວ່າດົກແດ່ລາວບໍ່ຢ້ານ. ເອົາ ຊະນິດນະລາວຢ້ານໝົດ. ບໍ່ ຄັກແນ່ເດ້ຊັ້ນເນາະ. ໂອ້ຍ ມື້ນັ້ນນະຢອກລາວວ່າ ບໍ່ຫຍັງຢູ່ໃນເທິງຫົວ ຮູ້ໂລດ. ເຕັ້ນລົງໂລດ. ຕາຍ ຄັກແນ່ເດ້ຊັ້ນ. ແມ່ຂ້ອຍຍັງຢ້ານ. ວ້າ ລະດັບເຈົ້າຍັງຊິຢ້ານຢູ່ບໍ່ບົ້ງນະ? ຢ້ານ. ປານນັ້ນບໍ່? ກໍອັນນັ້ນນະ ຂີ້ກຽມເຮົາກໍຢ້ານ. ຂີ້ກຽມຂ້ອຍແຮ່ງກະຕິກຢູ່. ບົ້ງກັບງູນະ ຂ້ອຍບໍ່ຢ້ານປານໃດ ແຕ່ຂີ້ກຽມຂ້ອຍຢ້ານທີ່ສຸດ. ເອົາເນາະ ກະພໍດີລະ ດຽວທາງອາຈານລາວເພິ່ນກໍວ່າຈະຂຶ້ນມາແລ້ວ. ໂດຍ. ຜູ້ເຈົ້າຂອງ ຜູ້ເພິ່ນຮັບງານເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ ພີ່ນ້ອງ. ເອີ ໂອເຄ ໂອເຄເນາະ. ຕ້ອງຮັກສາ ຢູ່ໃນຊ່ວງລະຫວ່າງ ອັນນີ້ກໍເບິ່ງນຳກັນນີ້ແຫຼະພີ່ນ້ອງ. ໂດຍ ກໍເບິ່ງ ຄືເອື້ອຍນີ້ ຄັນນ້ອງບໍ່ໄດ້ເຂົ້າມາກໍບໍ່ຮູ້ຈັກຊິເວົ້າ. ບໍ່ເປັນພາສາຫວຽດນະ ບໍ່ເປັນ ບໍ່ວ່າແລ້ວ ເຮົາກໍບໍ່ເປັນຄືກັນພາສາຫວຽດ. ພາສາລາວເຮົາຮູ້ຈັກໄດ້ຜົວລາວນີ້ ແຕ່ວ່າເຮົາເວົ້ານຳລາວ ລາວເທິງຫຼາຍກວ່າ. ລາວເທິງລາວເຂົ້າໃຈ. ຂ້ອຍເວົ້າລາວເທິງກໍໄດ້. ບໍ່ ຄັນບໍ່ ຄັນຄືແມ່ນຈິງເວົ້າບໍ່ຖືກນີ້ລາວທວງໂລດ. ແລ້ວເຮົາກໍຫົວແລ້ວເນາະ ທວງກໍທວງບໍ່ແນວທວງເນາະ. ຮູ້ຢູ່ ບາງຄຳກໍຮູ້ໜ້ອຍໜຶ່ງຫັ້ນແຫຼະ. ດຽວເບິ່ງນຳກັນພີ່ນ້ອງເອີຍ ເຖິງແມ້ວ່າບໍ່ແມ່ນບໍ່ຕູນເປັນສະພານບຸນໃຫ້ກັນ ທີມງານດຽວກັນເດ້ ເຮົາກໍເບິ່ງຊ່ອຍກັນນີ້ແຫຼະ ເບິ່ງມາໄດ້ ມັນບໍ່ງາມ ຫຼືວ່າໝ່ອງໃດແນວມັນເຮັດແລ້ວມັນງາມ ມັນໂອເຄ ກະເຮົາກະແນະນຳໄປນຳຫັ້ນນະ ພີ່ນ້ອງເອີຍ. ຂອບໃຈຫຼາຍໆທີ່ເປັນສະພານບຸນ. ໂດຍ ຕ້ອງຂອບໃຈພຸ້ນແຫຼະ ຜູ້ໃຫຍ່ເພິ່ນຝາກເງິນມາຊົດຊ່ອຍພຸ້ນແຫຼະເນາະ ແລະອາຈານລາວນຳ ພີ່ນ້ອງເອີຍ. ເອົາ ກໍຖືວ່າເປັນງົບກ້ອນໃຫຍ່ ກ້ອນແລກ ໃນຊີວິດ ຫຼັງແລກເລີຍກໍວ່າໄດ້ເດ້ພີ່ນ້ອງເອີຍ ແບບວ່າມາແບບບຶ້ມມາເລີຍ ແບບຮັບຜິດຊອບຄົນດຽວເລີຍຫັ້ນນະ. ແຕ່ລະເຄສທີ່ທາງລາວບ່າວເຄີຍຊ່ອຍມານີ້ ຊ່ອຍກັນເດ້ ຊ່ອຍກັນແບບຜູ້ໃຫຍ່ໄດ້ຫຼາຍທ່ານ ໄດ້ຫຼາຍຊ່ອງທາງ ຄົນລະ 5 ຄົນລະ 10 ໂຮມໆກັນ ແລ້ວກໍຈັ່ງແລ້ວແຕ່ລະຫຼັງ. ອັນນີ້ນີ້ຖືວ່າເປັນຫຼັງແລກ ຊ້ຳປະຈັກ ເຄສແລກຊ້ຳປະຈັກ ທີ່ມາບາດດຽວ 130 ລ້ານ ຕ່ຳ ຈົບເລີຍພີ່ນ້ອງເອີຍ. ແບບບໍ່ຕ້ອງອີ່ຫຍັງຫຼາຍຫັ້ນນະ ແບບຮັບເໝົາບາດດຽວມັນຈົບເລີຍຫັ້ນນະ. ຖືວ່າໂຊກດີໄດ໋ເອີຍເຈົ້ານະ. ໂດຍ ເປັນບຸນເຈົ້າແຫຼະ. ໂດຍ ເຄສແຕ່ລະເຄສນີ້ ທາງທີມງານເຮົານີ້ຊ່ອຍກັນໄດ໋. ຜູ້ໃຫຍ່ເຂົ້າທາງຊ່ອງທາງນັ້ນແດ່ ຜູ້ໃຫຍ່ທາງຊ່ອງທາງນີ້ແດ່ ແຫຼະ ຄົນລະ 5 ຄົນລະ 10. ໂດຍ ນີ້ຢ່າງເຊັ່ນ ຍົກຕົວຢ່າງຄືເຮືອນນ້ອງໃຈດີ. ໂດຍ ອັນນີ້ກໍຄືກັນນີ້ ນີ້ແຫຼະ ນ້ອງໃຈດີນະ. ນີ້ແຫຼະ ນີ້ຫຼາຍທາງໄດ໋ ເພິ່ນຊ່ອຍຄົນລະ 5 ຄົນລະ 10 ຊ່ອຍກັນຫັ້ນນະ. ໂດຍ ລວບລວມສົມທົບກັນຫັ້ນນະ. ໂດຍ ອັນນີ້ຍັງດີໄດ໋ ໂຊກດີໄດ໋ ໂດຍ ເຈົ້າເດີ. ໂດຍ ສາທຸແຫຼະ ຍໍມືສຸດຫົວແຫຼະເນາະ ທີ່ຜູ້ໃຫຍ່ເພິ່ນ ສາທຸແຫຼະ ເພິ່ນຊ່ອຍ ເພິ່ນຊ່ອຍມາແບບນັ້ນນະ ເຕັມລະບົບເລີຍນະ ໂດຍ ພີ່ນ້ອງ. ບັດນີ້ມີແຕ່ ແບບວ່າບໍ່ມີຫຍັງອຸກໃຈແລ້ວ ບັດນີ້ຕັ້ງໃຈຮຽນແລ້ວ. ຕັ້ງໃຈຮຽນ ຕັ້ງໃຈ ເຮືອນກໍໄດ້ແລ້ວ ກໍຕ້ອງມີແຕ່ຕັ້ງໃຈຮຽນນັ້ນແຫຼະ. ແນວມັນແຫຼະເນາະ. ໂອ້ ບັດເພື່ອອະນາຄົດຄືເອື້ອຍນີ້ບໍ່ຮູ້ຈັກຫຍັງເລີຍ. ຄ້າຂາຍກໍບໍ່ເປັນ. ນີ້ແຫຼະ ລູກສາວນີ້ແຫຼະ ມີມາຫາໄດ້ກໍເຮັດນີ້ ເປີດໂລດແຫຼະນີ້ ທາງໜ້ານີ້ ເປັນຮ້ານຄ້າຮ້ານຂາຍ ຫາກແຕ່ວ່າຄ່ອນຂ້າງຈະຍາກຢູ່. ຍາກໝ່ອງໃດຕິ? ຍາກໝ່ອງມັນບໍ່ມີໄຟຟ້າ. ໂດຍ ໄຟຟ້ານີ້ບໍ່ແມ່ນຫຍັງພີ່ນ້ອງ ແບບວ່າເຮົາໄດ້ຊື້ຕູ້ເຢັນມາແລ້ວກໍຕ້ອງແຊ່ ໂດຍ ແຊ່ນ້ຳ ແຊ່ເອັມລົງເອັມຮ້ອຍ ນູ່ນນີ້. ບາງເທື່ອຂ້ອຍກໍບໍ່ໄດ້ເຮັດຮ້ານຢູ່ນີ້ເອົ້າ. ເຮັດຢູ່ໃສຊະ? ຄັນຂ້ອຍມີເງິນຂ້ອຍກໍຊື້ຮ້ານ. ແຕ່ວ່າຄືຕອນນີ້ຫັ້ນ ໃນອະນາຄົດ ຄືຕອນນີ້ ຄືໃນຈິດໃຈເອື້ອຍນັ້ນນະ ເຮືອນຫຼາຍກວ່າ. ເຮືອນມັນສຳຄັນ ເຮືອນມັນສຳຄັນໃນຊີວິດ. ແນ່ນອນແຫຼະ. ໂດຍ ເຮືອນມັນເປັນບ່ອນທີ່ເຮົາຊິນອນ. ໄຟນີ້ແບບວ່າ ໄຟບໍ່ຕ້ອງການ ຕ້ອງການ ແຕ່ວ່າ ເຮົາເວົ້າວ່າແຕ່ກໍເປັນຄົນກໍບໍ່ເຄີຍພໍ້ໄຟ. ບໍ່ໄດ້ກໍຢ່າ. ມັນວ່າສຳຄັນອັນເດໃນຊີວິດເຮືອນນັ້ນນະ. ແມ່ນ ມີເຮືອນເປັນຂອງເຈົ້າຂອງແຫຼະ ມັນສະບາຍທີ່ສຸດ. ໄຟກໍສຳຄັນຄືກັນ ແຕ່ວ່າເຮືອນສຳຄັນກວ່າ. ເພາະວ່າໄປໃສມາໃສກໍຢ່າ ພີ່ນ້ອງເອີຍ ເມື່ອຍກັບມາບ້ານ ຍັງມີເຮືອນນອນ ມີເຮືອນພັກ ຫັ້ນນະ. ຄືພໍ່ຈິງໆ ລາວເວົ້າຊຸກ່ອນຫັ້ນ ລາວວ່າມາແຕ່ຄ້າຂາຍໄກ່ ກັບມາເຮືອນກໍບໍ່ມີໝ່ອງຢູ່. ມັນລຳບາກ. ໜຶ່ງ ສອງມາ ເຮືອນຢູ່ກໍບໍ່ມີ ສອງມາເຂົ້າອີກ. ຊື້ເທື່ອລະ 5 ໂລ 10 ໂລ ແຕ່ກີ້ຫັ້ນນະ. ແມ່ນ. ດຽວນີ້ຂາຍນາ ດຽວນີ້ຫາຄ້າຂາຍຍັງຂຶ້ນໆແດ່ໜ້ອຍໜຶ່ງ. ກຳໄລຫຼາຍກໍຍັງໄດ້ລູກກຳໄລ. ແມ່ນ. 3-4 ແສນ ແຕ່ກີ້ຫັ້ນ ໂອ້ ທຸກລຳບາກ ຄືເຮືອນແຕ່ກີ້ຍັງບ່ອນເກົ່າເດ້ ເຈົ້າເຫັນຢູ່ບໍ່? ຢູ່ໃສ? ບ່ອນນີ້ລະ ເຮືອນແຕ່ເກົ່າຫັ້ນ ເຮືອນຂ້ອຍນະ. ຈັ່ງວ່າເດີ ເຮົາກໍບໍ່ໄດ້ຄ່ອຍສັງເກດ ຢູ່ ມີບໍ່ໃສຢູ່ນີ້? ໂອ້ ຕາຍ ຢູ່ນີ້ ນີ້ຕັ້ງຕິດເຮືອນເກົ່າຫັ້ນລະ ມ້າງເຮືອນເກົ່າອອກ ແລ້ວກໍຕັ້ງເຮືອນນີ້. ກໍແບບເຮືອນຕົວນັ້ນລະ ຍາມຝົນໝົດ ຝົນສະ ປຽກໝົດ. ອັນນີ້ນະຍັງໄຄໆຢູ່ ແຕ່ເຮືອນເກົ່ານະປຽກໝົດ. ເຮືອນນ້ອຍອັນວ່າປຽກຍັງໄຄໆ ແຕ່ເຮືອນຫຼັງບ່ອນນີ້ຫັ້ນແຫ້ງ. ອັນກະຕູບຕົວນັ້ນປຸກໄດ້ຈັກປີແລ້ວຊັ້ນ? ພ້ອມກັບນີ້ເລີຍ ພ້ອມຕົວນີ້ເລີຍແຫຼະ. ມ້າງເຮືອນຕົວນີ້ແລ້ວກໍຕັ້ງຕູບຢູ່ຫັ້ນ. ບໍ່? ໂດຍ ໃຫ້ເອື້ອຍນ້ອງໄປມ້າງ ໃຫ້ເອື້ອຍນ້ອງໄປເຮັດໃຫ້. ຈັກປີແລ້ວ? ນັບບໍ່ຄູ່ແລ້ວເນາະ ປະມານ 9 ເກືອບ 10 ແລ້ວ. ຄັນປີນີ້ມັນໝົດກະເຂົ້າ 10 ປີເລີຍ. 9 ປີ 10 ປີ. ໂດຍ. ກໍໄລ່ເລ່ຍກັບອັນລະບ່າວເອົາເມຍໃໝ່ພຸ້ນແຫຼະນີ້. ແຕ່ວ່າຄິດຢູ່ໃນຊີວິດນັ້ນ ຄືຂ້ອຍກັບພໍ່ແຕ່ຈິງນັ້ນ ຄິດແຕ່ວ່າຢາກໃຫ້ທ້ອງມັນອີ່ມ ກັບລ້ຽງລູກໃຫ້ມັນໃຫຍ່. ພໍ ເລື່ອງເຮືອນ ເລື່ອງເຮືອນເລື່ອງຊານບໍ່ໄດ້ຄິດອີກແລ້ວ. ມີແຕ່ປະເຊົາໃນນີ້ລະ. ຄັນລູກຄືລະບອນໃຫຍ່ມາ ມັນເປັນບ່າວ ມັນເອົາລູກເອົາເມຍກໍມັນສ້າງ ໃຫ້ລູກສ້າງສານຝັນຕໍ່. ໂດຍ ໃຫ້ລູກສ້າງຕໍ່ ແຕ່ໃຈຄືແຕ່ນັ້ນ. ແຕ່ວ່າມີຜູ້ໃຫຍ່ໃຈດີ ເພິ່ນຄິດອີ່ຕົນສົງສານ ແລ້ວເພິ່ນຊ່ອຍ. ໂດຍ ກໍນີ້ແຫຼະ ກໍຈະວ່າເປັນບຸນນັ້ນແຫຼະ. ໂດຍ ເຮົາກໍຍັງວ່ານະ ອີຫຍັງມັນກໍບຸນແຫຼະພີ່ນ້ອງເອີຍເນາະ ທັງນີ້ແຫຼະທັງນັ້ນ. ໜ້າຊິເປັນບຸນຊາດກ່ອນ ທີ່ມີຕໍ່ກັບຜູ້ໃຫຍ່ເພິ່ນ. ໃຫ້ດີໄດ໋ພີ່ນ້ອງ ໜ້າຈະຖືກ ແບບວ່າຜູ້ໃຫຍ່ນະຖືກຊະຕາ. ກໍນັ້ນແຫຼະ ກໍຍັງວ່າບຸນ ກໍຍັງວ່າ ບຸນຊາດໜ້າ. ບໍ່ແມ່ນບຸນຊາດໜ້າ ຊາດເກົ່າ. ຄັນເວົ້າເລື່ອງແຕ່ກີ້ແຕ່ກ່ອນນະ ຈົນຢາກໄຫ້ນຳນະ. ຢາກໄຫ້ນຳ ເວົ້າເລື່ອງແຕ່ກີ້ແຕ່ກ່ອນ ທຸກມາຫຼາຍປີແລ້ວ. ບາງເທື່ອກໍ ບາງມື້ກໍເຂົ້ານ້ຳກໍອົດ ບໍ່ພໍກິນຫັ້ນນະ. ເຮັດໄດ້ດ້ວຍເນາະ. ວ່າໃດກໍຢ່າມັນແຫຼະ ເຮັດໄດ້ຊັ້ນ. ມັນກໍແນວມັນແຫຼະ ໄດ້ຊ່ຳນີ້ກໍສາທຸລະ. ດີລະ ດີລະ. ໝໍເວົ້າຈາກໃຈເລີຍນີ້ນະ. ບໍ່ໄດ້ຕົວະ ບໍ່ໄດ້ອຳຫຍັງ. ໂອ້ຍ ມັນກໍສຸດແຫຼະ ມັນກໍເບິດຊ່ຳນີ້ແຫຼະເນາະ. ໂດຍ. ເຮືອນລາວໃຫຍ່ ໃຜຊິລຽກໄດ້. ໄດ້ແລ້ວຊ່ຳນີ້ ໂອ້ຍ ສຸດຍອດລະເນາະ. ມັນກ້ອນ. ໃຊ່ ມາແຕ່ທາງໃດນັ້ນ? ມາແຕ່ໂຮງງານ. ມາແຕ່ໂຮງງານ. ໂດຍ. ເອົ້າ ໃຜເຝົ້າຢູ່ໂຮງງານ? ຊຸກີມາ. ເອົາ ຊຸກີມາແລ້ວ. ມາແຕ່ຄືນນີ້. ເນາະ ໄວລຸ້ນມາແລ້ວ. ມັນຫຍັງເດ້ບາດນີ້? ໂອ້ ໄກ່ມາຕົ້ມບໍ່? ຮະ? ລູກລາວນີ້. ລູກຊາຍ. ລູກຊາຍລາວ ເອົາເມຍຢູ່ບ້ານດົງໃນ. ໂອ້ ລາວໄປຢູ່ນຳເມຍລາວ. ລູກຊາຍພໍ່ໃຫຍ່ນ້ອຍບໍ່ນະ? ໂດຍ. ແບບວ່າລາວແຕ່ງຊູ້. ຊັ້ນບໍ່ຊັ້ນ? ໂດຍ. ໂອ້ ບັກໃຫຍ່ນີ້ເນາະ ຈັ່ງວ່າຄືພໍ່ແທ້ໆ. ໂອເຄ ຊັ້ນມີແຕ່ວ່າດຽວເບິ່ງໄປນຳກັນພີ່ນ້ອງເອີຍ ມື້ອື່ນນີ້ໜ້າຈະແລ້ວກໍ່ເນາະ. ໂດຍ. ກໍ່ແລ້ວລະ ອັນຫຍັງເພິ່ນຊິເທຄານ ແລະ ເທພື້ນນຳບໍ່? ເທຄານກ່ອນ ແລ້ວບັດນີ້ເທພື້ນເລີຍ. ເທຄານໄວ້ແລ້ວກໍເພິ່ນຊິມາເທພື້ນ ເທພື້ນນີ້ຫຍັງແລ້ວ ແລ້ວກໍມັນແຫ້ງແລ້ວກໍຈັ່ງຄ່ອຍກໍ່ຂຶ້ນ ມັນຈົບບາດນີ້ແມ່ນບໍ່? ໃນຊຸດຂັ້ນຕອນກໍ່ນີ້. ໂດຍ. ແລ້ວຊຸດນັ້ນແຫຼະແມ່ນໂບກ ໂບກສອງໂບກ ບໍ່ແມ່ນໂບກລົດເດ້ເດີ ໂບກເຮືອນເນາະ. ໄປໆ ຢູ່ດີມີແຮງ ລ່ຳລາລະບາດນີ້ ສະບາຍດີ ສະບາຍດີເດີ ສະບາຍດີເດີ ທາງນັ້ນເດີ. ໂດຍໆໆ ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ມີແຕ່ວ່າດຽວອາຈານລາວມາດຳເນີນການຕໍ່ບາດນີ້ເນາະ ວ່າໜ້າຈະເປັນມື້ອື່ນ. ມື້ອື່ນໜ້າຈະມາ. ຄົບສາມມື້. ບໍ່ດົນ ບໍ່ດົນ ດຽວເພິ່ນມາລະ. ນີ້ແຫຼະພີ່ນ້ອງເອີຍ ອຶ້ງຕຶ້ງຢູ່ ຄັກລະບາດນີ້ເນາະ. ອັນນີ້ປະຕູນີ້ວ່າຊິເມືອບ້ານ. ກະແມ່ນ ເອົາ ປ່ຽນກັນແລ້ວເນາະ. ໂອເຄ ປ່ຽນ ສະຫຼັບສັບປ່ຽນກັນນັ້ນແຫຼະ ເມືອໝູ່ມານັ້ນແຫຼະເນາະ ເຮັດໄດ້ຊະ. ໄປ ຢູ່ດີມີແຮງພີ່ນ້ອງ ສະບາຍດີເດີພີ່ນ້ອງເດີ.